ນີ້ກໍຂັບຈັກດຶງກ້ວຍເນາະທຸກຄົນເນາະ ຫຼືວ່າຈັກແກ່ກ້ວຍເນາະ. ເຂົາດຶງມາແຕ່ໄກຂະໜາດທຸກຄົນ ແຕ່ລັອກພຸ້ນແຫຼະເນາະ. ແຕ່ກ່ອນນີ້ດຶງຍ່າງເອົາເນາະທຸກຄົນເນາະ ແຕ່ດຽວນີ້ສະບາຍ ມີຈັກເນາະ ດຶງເລີຍເນາະ ແກ່ເລີຍ ສະບາຍເນາະທຸກຄົນເນາະ. ແຕ່ກ່ອນນີ້ເອົາລົດຈັກຕົວເອງເນາະມາແກ່ ດຽວນີ້ກະສະບາຍ ບໍລິສັດມີຄົບຊຸດເນາະ ສະບາຍ ດຶງເລີຍເນາະທຸກຄົນເນາະ. ກ່ອນເບິ່ງຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ຫຼືວ່າຄອມເມັນ ທີ່ສຳຄັນກໍຄືກົດຊຸບເປີຕັງໃຫ້ແດ່ເດີທຸກຄົນ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລິນເຜົ່າຄຳສີຊົນເຜົ່າໂອ້ຍເນາະທຸກຄົນເນາະ. ຕອນນີ້ກະບໍ່ທັນໄດ້ເຮັດວຽກເນາະທຸກຄົນເນາະ ເພາະວ່າເຮັດວຽກ 9 ໂມງເນາະ. ຄົນລ້າງກ້ວຍແລ້ວເນາະທຸກຄົນເນາະ ຄົນລ້າງກ້ວຍເຂົາເຮັດວຽກກ່ອນເນາະທຸກຄົນເນາະ. ແຕ່ວ່າຄົນໃສ່ແກັດກັບຄົນຕິດໂລ ຫຼືວ່າຕິດສັງໂລເນາະທຸກຄົນ ບໍ່ທັນໄດ້ເຂົ້າເນາະ ກັບຄົນໃສ່ໂພ ຫຼືວ່າຕິດແຕ້ມເນາະ ບໍ່ທັນໄດ້ເຂົ້າເຮັດວຽກ. ບັນຍາກາດຢູ່ໃນໂຮງງານເນາະທຸກຄົນເນາະ ຄັນບໍ່ໄດ້ເປີດໄຟນີ້ກະ ໂອ້ຍ ມືດເລີຍເນາະທຸກຄົນເນາະ. ນີ້ເນາະ ດຽວຊິເລາະຖ່າຍບັນຍາກາດໃຫ້ທຸກຄົນໄປຮັບຊົມເນາະ. ເພາະວ່າກ້ວຍຊ່ວງນີ້ມັນມາຊ້າເນາະທຸກຄົນ ຫຼືວ່າກ້ວຍບໍ່ຫຼາຍເນາະ. ນີ້ ແກັດກໍບໍ່ທັນໄດ້ເຮັດເນາະທຸກຄົນເນາະ. ບັນຍາກາດຢູ່ທີ່ໂຮງງານເນາະ ໂຮງງານ 11 ເນາະທຸກຄົນເນາະ ເຊິ່ງວ່າໃຫຍ່ພໍສົມຄວນເນາະ ໂຮງງານກ້ວຍເນາະ. ບໍ່ທັນໄດ້ເຮັດວຽກເນາະທຸກຄົນ. ນີ້ກະລອບໆໃນໂຮງງານເນາະ ດຽວຊິຖ່າຍທາງນອກໃຫ້ທຸກຄົນໄປເບິ່ງເນາະ. ຄັນບໍ່ໄດ້ເປີດໄຟນີ້ຖືວ່າມືດເລີຍນະທຸກຄົນນະ ແບບຄືກາງຄືນເລີຍເນາະ. ນີ້ຫົວໜ້າເພິ່ນເນາະ ກວດກ້ວຍເນາະ ຫົວໜ້າເພິ່ນ ວ່າກ້ວຍບໍ່ງາມເນາະທຸກຄົນເນາະ. ກ້ວຍໃຫຍ່ ກ້ວຍບໍ່ງາມເນາະທຸກຄົນເນາະ. ເຊິ່ງວ່າໂຕແກັດສີແດງນີ້ ແກັດ R ແກັດ A ເນາະທຸກຄົນເນາະ. ໂຕແກັດສີຂຽວເນາະ ເປັນ B ເນາະທຸກຄົນເນາະ ຫຼືວ່າ B ກໍໄດ້ເນາະ. ກຳລັງຕັດໂຟມເນາະ. ນີ້ກໍຄືບັນຍາກາດຢູ່ນອກເນາະທຸກຄົນເນາະ. ເຄືອກ້ວຍກໍຫຼາຍເນາະທຸກຄົນ ຫຼືວ່າກ້ານກ້ວຍເນາະ. ເພາະວ່າເຂົາເຮັດວຽກ 9 ໂມງເນາະທຸກຄົນເນາະ. ນີ້ກໍຄືບັນຍາກາດຢູ່ນອກເນາະ. ກຳມະກອນບາງຄົນກໍເຂົາໄປເຮັດວຽກແລ້ວເນາະທຸກຄົນເນາະ. ກ້ານກ້ວຍຫຼາຍເນາະທຸກຄົນເນາະ. ປົດກ້ານກ້ວຍເນາະທຸກຄົນເນາະ. ກ້ວຍມາຊ້າເນາະທຸກຄົນເນາະ ເພາະວ່າກ້ວຍມາຊ້າເລີຍເຂົ້າວຽກຊ້າເນາະທຸກຄົນ. ເພາະວ່າກ້ວຍໂຕມີທົ່ງຢູ່ເທິງຄວາມໝາຍນີ້ເປັນກ້ວຍສີດແມງເນາະທຸກຄົນເນາະ ເປັນກ້ວຍມີແມງເນາະ ກໍເອົານ້ຳສີດເນາະທຸກຄົນ. ນີ້ກໍຄືບັນຍາກາດຢູ່ນອກໂຮງງານເນາະ. ພໍດີກ້ວຍ 8 ກວ່າໂມງກໍພໍດີມາຫຼາຍເນາະທຸກຄົນເນາະ. ນີ້ເນາະທຸກຄົນເນາະ ແຕ່ກ່ອນວ່າເຮົາໄປເຮັດວຽກ 8 ໂມງເຄິ່ງເນາະ ເລີກກະ 12 ໂມງເນາະທຸກຄົນເນາະ. ບາດດຽວນີ້ປ່ຽນໃໝ່ກະເຂົ້າວຽກ 9 ໂມງຢູ່ເນາະທຸກຄົນເນາະ. ເຂົ້າວຽກ 9 ໂມງ 00 ແລ້ວມາເລີກ 12 ໂມງເຄິ່ງນະ. ບາດຕອນແລງກະເຂົ້າໄປເຮັດວຽກ 2 ໂມງ ກະເລີກ 6 ໂມງເຄິ່ງເນາະທຸກຄົນເນາະ. ເຮັດວຽກກະເມື່ອຍພໍສົມຄວນເນາະ. ຊິ່ງວ່າເຮົາເຮັດວຽກກະເກີນຊົ່ວໂມງກິນເຂົ້າເນາະທຸກຄົນເນາະ ຈົນວ່າກາຍເວລານະເນາະທຸກຄົນ. ວ່າຕອນນີ້ກະໃກ້ຊິຮອດເວລາເຂົ້າໄປເຮັດວຽກເນາະທຸກຄົນເນາະ. ດຽວຊິເຂົ້າໄປຖ່າຍທາງໃນເລີຍ ໃຫ້ທຸກຄົນໄດ້ເບິ່ງບັນຍາກາດເນາະທຸກຄົນເນາະ. ຕອນນີ້ກຳລັງຍ່າງໄປເຂົ້າໄປໃນເນາະທຸກຄົນ. ເຖິງວ່າສຽງດັງໜ້ອຍໜຶ່ງເນາະທຸກຄົນເນາະ ເພາະວ່າເຂົາເຮັດວຽກເນາະ. ນີ້ກໍຂັບຈັກດຶງກ້ວຍເນາະທຸກຄົນເນາະ ຫຼືວ່າຈັກແກະກ້ວຍເນາະ. ເຂົາດຶງມາແຕ່ໄກຂະໜາດທຸກຄົນ ແຕ່ລັອກພຸ້ນແຫຼະເນາະ. ແຕ່ກ່ອນນີ້ດຶງຍ່າງເອົາເນາະທຸກຄົນເນາະ ແຕ່ດຽວນີ້ສະບາຍ ມີຈັກເນາະ ດຶງເລີຍເນາະ ແກະເລີຍ ສະບາຍເນາະທຸກຄົນເນາະ. ແຕ່ກ່ອນນີ້ເອົາລົດຈັກຕົວເອງເນາະມາແກະ ດຽວນີ້ກະສະບາຍ ບໍລິສັດມີຄົບຊຸດເນາະ ສະບາຍດຶງເລີຍເນາະທຸກຄົນເນາະ. ຕອນນີ້ກຳລັງເອົາອອກໂຄມເນາະ ເອົາອອກໂຄມຢູ່ຫວີກ້ວຍເນາະ ແລະເອົານ້ຳມາສີດເນາະ ເພາະວ່າກ້ວຍໂຕມີແມງເນາະທຸກຄົນເນາະ. ຍາມຝົນກະແຮ່ງມີແມງເນາະທຸກຄົນເນາະ. ປ້າ ທຸກຄົນ ກ້ວຍຕົກແລ້ວເນາະ. ຕອນນີ້ກຳລັງເຂົ້າໄປໃນແລ້ວເນາະທຸກຄົນເນາະ ເພາະວ່າຮອດເວລາເຮັດວຽກແລ້ວເນາະທຸກຄົນ. ກ້ວຍແມງຫຼາຍຂະໜາດທຸກຄົນເອີຍ. ເຊິ່ງໂຕນີ້ຈະເປັນອ່າງສັບກ້ວຍເນາະ. ນີ້ກະອ່າງລ້າງກ້ວຍເນາະທຸກຄົນເນາະ. ກຳມະກອນກຳລັງເຮັດວຽກຢູ່ເນາະ. ນີ້ເນາະທຸກຄົນເນາະ ຕອນນີ້ກ້ວຍຫຼາຍແລ້ວເນາະທຸກຄົນເນາະ ກຳລັງເຮັດວຽກແລ້ວເນາະ. ນີ້ກໍຈະເປັນຕິດໂລເນາະທຸກຄົນເນາະ ຫຼືວ່າຊັ່ງໂລເນາະ. ນີ້ກຳລັງແປງກ້ວຍເນາະທຸກຄົນເນາະ ຢູ່ທາງໃນເນາະ. ບັນຍາກາດຢູ່ໃນໂຮງງານແລ້ວເນາະ. ຄລິບນີ້ຊິຂໍຈົບພຽງເທົ່ານີ້ເນາະທຸກຄົນເນາະ. ຢ່າລືມກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃນຄລິບຕໍ່ໄປເນາະທຸກຄົນເນາະ. ດຽວເຈີກັນຄລິບໜ້າເນາະ. ບາຍບາຍເນາະທຸກຄົນເນາະ.